ສະບາຍດີພີ່ນ້ອງ, ມື້ນີ້ຂ້າພະເຈົ້າຈະມາເລົ່າຄຳພະຍານຊີວິດ ກັບຄຳຖາມທີ່ວ່າ ໂຕຂອງຂ້າພະເຈົ້າເອງເຄີຍຍອມແພ້ກັບໄອດອລໃນຊີວິດບໍ່? ຫຼືວ່າເຄີຍຮູ້ສຶກຜິດຫວັງກັບຄົນທີ່ເປັນຕົ້ນແບບໃນຊີວິດຫຼືບໍ່? ໃນຕອນແລກທີ່ຂ້າພະເຈົ້າໄດ້ຄຳຖາມນີ້, ຂ້າພະເຈົ້າຍ້ອນກັບມາຖາມຕົວເອງຄືນວ່າ ໄອດອລຂອງເຮົາແມ່ນໃຜ? ຫາກວ່າເປັນໃນເມື່ອກ່ອນ, ຄົງຈະເປັນສິນລະປິນດາລາທີ່ເຮົາຊື່ນຊອບ. ແລະ ເປັນຫຍັງເຮົາຈຶ່ງຊື່ນຊອບເຂົາເຈົ້າເຫຼົ່ານັ້ນ? ເຮົາລອງມາຄິດທົບທວນເບິ່ງດີໆແລ້ວ, ໂອ້ ເຮົາອາດຈະແຄ່ຊື່ນຊົມເຂົາເຈົ້າດ້ວຍການແຕ່ງໂຕ, ດ້ວຍຄວາມສາມາດຂອງເຂົາເຈົ້າ, ດ້ວຍສຽງທີ່ມ່ວນ ແລະ ເຮົາໄດ້ຊື່ນຊອບ ຫຼືວ່າໄດ້ຊື່ນຊົມໃນຕົວຂອງເຂົາເຈົ້າແທ້ໆບໍ່? ຂ້າພະເຈົ້າຕອບເລີຍວ່າບໍ່. ຂ້າພະເຈົ້າເອງມັກເຂົາເຈົ້າແຄ່ພາຍນອກເທົ່ານັ້ນ, ແຄ່ເປືອກນອກ. ໃນຍາມທີ່ເຂົາເຈົ້າມີເລື່ອງດຣາມາເກີດຂຶ້ນ ຫຼືວ່າເຂົາເຈົ້າມີບັນຫາ, ເວລາທີ່ຂ້າພະເຈົ້າໄດ້ເຫັນຂ່າວຕ່າງໆພາຍໃນໂຊຊຽວມີເດຍ, ຂ້າພະເຈົ້າກະ ໂອ້ ມີເລື່ອງນີ້ເກີດຂຶ້ນກັບເຂົາເຈົ້າເນາະ. ຂ້າພະເຈົ້າບໍ່ໄດ້ຄິດຫາເລີຍວ່າ ໂອ້ ເຂົາເຈົ້າຈະຮູ້ສຶກແນວໃດ, ເຂົາເຈົ້າຈະເປັນແນວໃດ. ແລະ ໂດຍສ່ວນຕົວເອງ, ເຮົາກໍບໍ່ໄດ້ຮູ້ສຶກຜິດຫວັງ ຫຼື ເສຍໃຈວ່າແບບຢ່າງຂອງເຮົາ ຫຼືວ່າໄອດອລຂອງເຮົານັ້ນ ລາວບໍ່ໄດ້ເປັນແບບທີ່ເຮົາຫວັງໄວ້. ເພາະວ່າຂ້າພະເຈົ້າຊື່ນຊົມເຂົາເຈົ້າແຄ່ພາຍນອກ, ເຂົາບໍ່ໄດ້ແມ່ນໄອດອລແທ້ໆໃນຊີວິດຂອງຂ້າພະເຈົ້າ. ແຕ່ກັບກັນ, ຫາກວ່າເປັນບຸກຄົນໃນຄອບຄົວ, ເປັນບຸກຄົນທີ່ສຳຄັນ, ເປັນຄົນທີ່ໃກ້ຕົວຂອງຂ້າພະເຈົ້າ, ເຄີຍມີຄືກັນໃນຊ່ວງເວລາທີ່ເຮົາຮູ້ສຶກຜິດຫວັງ, ເວລາທີ່ເຮົາຮູ້ສຶກບໍ່ຢາກຫວັງໃນຕົວຂອງເຂົາເຈົ້າອີກຕໍ່ໄປແລ້ວ. ແລ້ວມັນເປັນຍ້ອນຫຍັງລະ ເຮົາຈຶ່ງຮູ້ສຶກແບບນັ້ນ? ມັນເປັນຍ້ອນຕົວຂອງຂ້າພະເຈົ້າເອງທີ່ບໍ່ໄດ້ດັ່ງໃຈ, ທີ່ເຮົາຄິດວ່າ ໂອ້ ເຂົາເຈົ້າແບບເຮັດບໍ່ໄດ້ດັ່ງໃຈເຮົາເລີຍ, ເປັນຫຍັງເຂົາເຈົ້າຕ້ອງເປັນແບບນີ້, ເປັນຫຍັງເຂົາເຈົ້າຕ້ອງເປັນແບບນັ້ນ, ເຂົາຄືບໍ່ເປັນແບບນີ້ໃຫ້ເຮົາ, ເຂົາຄືບໍ່ເຮັດແບບນີ້ໃຫ້ເຮົາ. ສຸດທ້າຍແລ້ວ ຂ້າພະເຈົ້າມາຕະໜັກໄດ້ວ່າ ເປັນຕົວຂອງຂ້າພະເຈົ້າເອງທີ່ເປັນບັນຫາ, ບໍ່ໄດ້ແມ່ນເຂົາເຈົ້າເຫຼົ່ານັ້ນເລີຍ, ເປັນເຮົາເອງທີ່ຫວັງ, ໂດຍທີ່ເຂົາເຈົ້າເຫຼົ່ານັ້ນກໍບໍ່ໄດ້ເຮັດຜິດຫຍັງ. ແຕ່ວ່າຂອບຄຸນພະເຈົ້າພີ່ນ້ອງ, ຫຼັງຈາກທີ່ຂ້າພະເຈົ້າໄດ້ມາຮູ້ຈັກກັບອົງພະເຢຊູຄຣິດ, ຂ້າພະເຈົ້າໄດ້ປ່ຽນໄປ. ພະເຢຊູໄດ້ຊົງປ່ຽນຂ້າພະເຈົ້າຈາກພາຍໃນສູ່ພາຍນອກ. ເຮົາຮູ້ສຶກທີ່ຈະພໍໃຈ ແລະ ບໍ່ໄດ້ຄາດຫວັງໃຫ້ມະນຸດ, ເພາະວ່າເຮົາຈະເຂົ້າໃຈວ່າບໍ່ໄດ້ແມ່ນທຸກສິ່ງ ແລະ ທຸກຢ່າງທີ່ຈະໄດ້ດັ່ງໃຈເຮົາສະເໝີໄປ. ຕອນນີ້ຊີວິດຂອງຂ້າພະເຈົ້າມີອົງພະເຢຊູຄຣິດພຽງຜູ້ດຽວທີ່ຊົງເປັນໄອດອລ, ເປັນແບບຢ່າງທີ່ດີທີ່ສຸດຂອງຂ້າພະເຈົ້າ. ບອກເລີຍວ່າບົດຮຽນ ຫຼືວ່າແບບຢ່າງທີ່ພະເຢຊູຄຣິດໄດ້ຊົງກະທຳໄວ້ນັ້ນ, ພີ່ນ້ອງ, ຊົງສົມບູນແບບ ເປັນຊົງດີຫຼາຍ. ຂ້າພະເຈົ້າຢາກຈະໜູນໃຈໃຫ້ພີ່ນ້ອງໄດ້ເອົາແບບຢ່າງຂອງພະເຢຊູຄຣິດນຳໃຊ້ໃນຊີວິດປະຈຳວັນ. ຂອບໃຈພີ່ນ້ອງທີ່ຟັງຈົນຈົບ.